ເຈາະລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນເສົາທີ 21 ເດືອນ 2 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນສຶກພຣີເມຍລີກອັງກິດ ເຕະໃນເວລາ 3 ໂມງ 00 ຂອງຄືນນີ້. ການພົບກັນລະຫວ່າງຮອງຈ່າຝູງແມນເຊສເຕີຊິຕີ ຈະເປີດບ້ານຕ້ອນຮັບການມາເຢືອນຂອງອັນດັບ 10 ນິວຄາສເຊິນ. ຊິຕີປັດຈຸບັນພວກເຂົາມີແຕ້ມຕາມຫຼັງຈ່າຝູງອາເຊນອລຢູ່ພຽງ 5 ຄະແນນ. ຟອມໃນຊ່ວງຫຼັງກໍຖືວ່າໂຫດຫຼາຍ, ເກມບຸກມີຄວາມໄຫຼລື່ນ, ເກັບໄຊຊະນະໄດ້ຢ່າງຕໍ່ເນື່ອງ. ການຫຼິ້ນໃນບ້ານຂອງພວກເຂົາຄືຂອງຖະໜັດ, ຄອງບານໜຽວແໜ້ນ. ເກມນີ້ຖືວ່າບີບໃຫ້ພວກເຂົາຕ້ອງເກັບໄຊຊະນະພຽງສະຖານດຽວ ເພື່ອທີ່ຈະລຸ້ນແຊ້ມກັບອາເຊນອລ. ສ່ວນນິວຄາສເຊິນທີມເຢືອນຟອມໃນຊ່ວງຫຼັງຍັງຄົງແກ່ງ, ໂດຍສະເພາະເກມເຢືອນ, ເກມຮັບຍັງຄົງມີຫຼຸດໃຫ້ເຫັນຫຼາຍຄັ້ງ. ຈຸດແຂງຂອງທີມຄືການຫຼິ້ນເກມສວນກັບ, ແຕ່ຕ້ອງອາໄສຄວາມແມ່ນຍຳຄ່ອນຂ້າງສູງ. ເບິ່ງຈາກພາບລວມດ້ວຍຄຸນນະພາບຜູ້ຫຼິ້ນ, ຟອມ ແລະ ສະຖິຕິການຫຼິ້ນໃນບ້ານ, ຊິຕີຍັງຄົງເໜືອກວ່າຢ່າງຊັດເຈນ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ແມນເຊສເຕີຊິຕີຈະເປີດບ້ານເອົາຊະນະນິວຄາສເຊິນຢູໄນເຕັດໄປດ້ວຍສະກໍ 3 ປະຕູຕໍ່ 1. ມາຕໍ່ຄູ່ທີສອງໃນສຶກລາລີກາສເປນ ເຕະໃນເວລາ 00 ໂມງ 30 ຂອງຄືນນີ້. ການພົບກັນລະຫວ່າງຈ່າຝູງເຣອັລມາດຣິດ ຈະເປີດບ້ານຕ້ອນຮັບການມາເຢືອນຂອງທີມອັນດັບ 10 ໂອຊາຊູນາ. ໂອຊາຊູນາເຈົ້າບ້ານຟອມໃນຊ່ວງຫຼັງພໍໃຊ້ໄດ້ຈາກການຫຼິ້ນໃນບ້ານ, ພວກເຂົາເນັ້ນຄວາມຮັດກຸມ, ເປັນທີມທີ່ແພ້ຍາກ. ຈຸດເດັ່ນຄືຄວາມຂະຫຍັນ, ລະບຽບວິໄນໃນເກມຮັບ ແລະ ລູກຕັ້ງເຕະ. ບັນຫາຫຼັກຄືເກມບຸກທີ່ຍັງບໍ່ຄ່ອຍສະໝ່ຳສະເໝີ, ເວລາຖືກນຳກ່ອນມັກຈະເຈາະຄູ່ແຂ່ງໄດ້ຍາກ. ສ່ວນມາດຣິດທີມເຢືອນຟອມໂດຍລວມຖືວ່າດີກວ່າຫຼາຍ, ເກມບຸກຍິງປະຕູໄດ້ຄ່ອນຂ້າງສະໝ່ຳສະເໝີ. ຕົວບຸກຂອງພວກເຂົາມີຄວາມຫຼາກຫຼາຍ, ມີຄວາມໄວສູງ, ປ່ຽນຈັງຫວະເກມໄດ້ດີ. ເກມນີ້ແມ້ຈະເປັນເກມເຢືອນ, ແຕ່ດ້ວຍປະສົບການ ແລະ ຄຸນນະພາບນັກເຕະທີ່ເໜືອກວ່າຫຼາຍ, ມີໂອກາດສູງທີ່ຈະເກັບໄຊຊະນະໄປໄດ້. ຖ້າຫາກມາດຣິດທີມເຢືອນສາມາດຍິງປະຕູແລກຂຶ້ນນຳໄດ້ໄວ, ເກມຈະເປີດ ແລະ ມີໂອກາດທີ່ສະກໍຈະໄຫຼຍາວໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເຣອັລມາດຣິດຈະບຸກມາເອົາຊະນະໂອຊາຊູນາໄປດ້ວຍສະກໍ 2 ປະຕູຕໍ່ 0. ມາຕໍ່ທີ່ຄູ່ທີສາມໃນສຶກບຸນເດສລີກາເຢຍລະມັນ ເຕະໃນເວລາ 00 ໂມງ 30 ຂອງຄືນນີ້. ການພົບກັນລະຫວ່າງທີມອັນດັບ 5 ອາເບ ໄລຊິກ ຈະເປີດບ້ານຕ້ອນຮັບການມາເຢືອນຂອງຮອງຈ່າຝູງໂບຣູເຊຍດອດມຸນ. ໄລຊິກເຈົ້າບ້ານຟອມໃນຊ່ວງຫຼັງຍັງຂຶ້ນໆລົງໆ, ຍັງບໍ່ຄ່ອຍຄົງເສັ້ນຄົງວາເທົ່າໃດ. ຈຸດແຂງຂອງທີມຄືການຫຼິ້ນເກມເພຣສຊິງໄວ ແລະ ການຫຼິ້ນໃນບ້ານທີ່ກ້າເປີດເກມບຸກໃສ່ຄູ່ແຂ່ງ, ແຕ່ແນວຮັບຂອງພວກເຂົາຍັງຄົງພາດງ່າຍ, ໂດຍສະເພາະເວລາທີ່ຖືກຫຼິ້ນເກມສວນກັບໄວ. ສ່ວນດອດມຸນຟອມໂດຍລວມຖືວ່າດູດີ ແລະ ສະໝ່ຳສະເໝີກວ່າ, ໂດຍສະເພາະເກມບຸກທີ່ຍິງປະຕູໄດ້ຄ່ອນຂ້າງສະໝ່ຳສະເໝີ. ພວກເຂົາມີກອງໜ້າທີ່ມີຄວາມສຽບຄົມ ແລະ ມີຄວາມໄວສູງ. ຈຸດອ່ອນຄືເກມຮັບທີ່ຍັງຄົງເສຍປະຕູໄດ້, ແຕ່ເກມສວນກັບຍັງຄົງອັນຕະລາຍ. ຮູບເກມຄາດວ່າທັງສອງໜ້າຈະເປີດແລກກັນແນ່ນອນ, ເພາະມີສະໄຕການຫຼິ້ນຄືເປີດເກມບຸກ. ເກມນີ້ໄລຊິກພວກເຂົາໄດ້ປຽບໃນເລື່ອງສຽງເຊຍ, ແຕ່ດອດມຸນພວກເຂົາຍັງຄົງມີຈັງຫວະສຸດທ້າຍທີ່ສຽບຄົມກວ່າ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ໂບຣູເຊຍດອດມຸນຈະບຸກມາເຊືອນເອົາຊະນະອາເບ ໄລຊິກໄປດ້ວຍສະກໍ 2 ປະຕູຕໍ່ 1. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ ແລະ ໃຜທີ່ສົນໃຈຢາກລົງທຶນ ສາມາດກົດລິ້ງທາງໜ້າຊ່ອງໄດ້ເລີຍເດີ້.